ກອນ 2026 ນີ້, ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອລວມມູນຄ່າປະມານ 70,000 ໂດລາສະຫະລັດ, ເຊິ່ງເປັນການສະໜັບສະໜູນໂຄງການກໍ່ສ້າງໂຮງຮຽນປະຖົມປາງທອງ ຢູ່ທີ່ແຂວງບໍ່ແກ້ວ ເພື່ອເປັນການຍົກລະດັບຄຸນນະພາບການຮຽນການສອນຂອງຄູນັກຮຽນພາຍໃນໂຮງຮຽນດັ່ງກ່າວ, ໂດຍພາຍໃຕ້ໂຄງການສົ່ງເສີມຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ. ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອລວມມູນຄ່າ 70,000 ກວ່າໂດລາສະຫະລັດ ໃນການສະໜັບສະໜູນໂຄງການກໍ່ສ້າງໂຮງຮຽນ 70,000 ໂດລາສະຫະລັດ ໃນການສະໜັບສະໜູນການກໍ່ສ້າງໂຮງຮຽນປະຖົມປາງທອງ ແຂວງບໍ່ແກ້ວ, ໃຫ້ກຽດລົງນາມລະຫວ່າງທ່ານ ໂຄອິຊຸມິ ຊຸໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານ ເພັງມະນີ ລໍມະນີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຜາອຸດົມ ແຂວງບໍ່ແກ້ວ, ເຊິ່ງໂຄງການດັ່ງກ່າວນີ້ຈະເປັນການສະໜັບສະໜູນທຶນຮອນເພື່ອກໍ່ສ້າງອາຄານຮຽນ ແລະ ຫ້ອງນ້ຳໃໝ່, ພ້ອມທັງສະໜອງສິ່ງອຳນວຍຄວາມສະດວກທີ່ຈຳເປັນໃຫ້ແກ່ໂຮງຮຽນປະຖົມບ້ານປາງທອງ ເມືອງຜາອຸດົມ ແຂວງບໍ່ແກ້ວ ເພື່ອເປັນການຍົກລະດັບໂອກາດໃນການເຂົ້າເຖິງການສຶກສາຂັ້ນປະຖົມຂອງເດັກນ້ອຍໃນທ້ອງຖິ່ນດັ່ງກ່າວ. ສົ່ງເສີມໃນການສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ, ເຊິ່ງແມ່ນການສະໜອງທຶນທີ່ຈຳເປັນໃຫ້ແກ່ໂຄງການຂະໜາດນ້ອຍທີ່ມີຜົນປະໂຫຍດໃຫ້ແກ່ປະຊາຊົນທີ່ອາໄສຢູ່ ແລະ ມີຈຸດປະສົງເພື່ອການພັດທະນາເຂດເສດຖະກິດສັງຄົມຂອງປະເທດລາວ, ໂດຍອີງຕາມຄວາມຕ້ອງການຂັ້ນພື້ນຖານທາງດ້ານມະນຸດເປັນຫຼັກ. ເຊິ່ງລັດຖະບານຍີ່ປຸ່ນແມ່ນໄດ້ໃຫ້ການສະໜັບສະໜູນແຂວງບໍ່ແກ້ວຫຼາຍຄັ້ງ, ເປັນຕົ້ນກໍແມ່ນໄດ້ມີການສະໜັບສະໜູນໃນຂົງເຂດວຽກງານການສຶກສາ ພື້ນຖານໂຄງລ່າງໃນໄລຍະທີ່ຜ່ານມາ. ປະເທດຍີ່ປຸ່ນແມ່ນຈະໄດ້ມີການສືບຕໍ່ໃຫ້ການຊ່ວຍເຫຼືອແກ່ປະເທດລາວ ໃນການປັບປຸງພື້ນຖານໂຄງລ່າງໃນການດຳລົງຊີວິດຢູ່ໃນເຂດຫ່າງໄກສອກຫຼີກ, ໂດຍສະເພາະກໍແມ່ນຂັ້ນພື້ນຖານຕໍ່ກັບການຮັບປະກັນບໍ່ໃຫ້ມີໃຜຖິ້ມປະໄວ້ຢູ່ເບື້ອງຫຼັງ, ໂດຍຜ່ານການແກ້ໄຂຄວາມແຕກໂຕນທາງດ້ານການພັດທະນາເສດຖະກິດສັງຄົມໃນພາກພື້ນ. ທ່ານເອກອັກຄະລັດຖະທູດ ໂຄອິຊຸມິ ໄດ້ມີຄຳເຫັນວ່າ, ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນວຽກງານການສຶກສາ, ເຊິ່ງເປັນໜຶ່ງໃນເຂດທີ່ພວກເຮົາໄດ້ໃຫ້ຄວາມສຳຄັນຫຼາຍທີ່ສຸດ, ເນື່ອງຈາກວ່າການສຶກສານີ້ຖືວ່າເປັນຂໍກະແຈທີ່ສຳຄັນໃນການພັດທະນາຊັບພະຍາກອນມະນຸດໃຫ້ກາຍເປັນອະນາຄົດຂອງຊາດ. ເຊິ່ງໂຄງການດັ່ງກ່າວນີ້ແມ່ນນຳໄປສູ່ການປັບປຸງສະພາບແວດລ້ອມການສຶກສາ, ການຮ່ຳຮຽນຂອງຜູ້ທີ່ເປັນຜູ້ສ້າງອະນາຄົດໃຫ້ແກ່ແຂວງບໍ່ແກ້ວ ແລະ ປະເທດລາວ, ກໍຄືບັນດາເດັກນ້ອຍຢູ່ທີ່ບ້ານປາງທອງ ແລະ ບັນດາບ້ານອ້ອມຂ້າງໃຫ້ດີຂຶ້ນເທື່ອລະກ້າວໃນອະນາຄົດຢ່າງແທ້ຈິງ. ເຊິ່ງການຊ່ວຍເຫຼືອໃນຄັ້ງນີ້ແມ່ນລວມມູນຄ່າແມ່ນ 70,000 ໂດລາສະຫະລັດ ຫຼືວ່າ 70,000 ໂດລາສະຫະລັດ ເພື່ອໃນການສ້າງໂຮງຮຽນດັ່ງກ່າວ.